ບໍ່ໄດ້ມາເດ້. ເຈົ້າບໍ່ໄດ້ມາເດ້. ມື້ວານນີ້ ມື້ວານນີ້ ເຈົ້າມາບໍ່? ບໍ່ໄດ້ມາ. ໄຖພືດໄຖນາເດ້ວານນີ້. ໄຖນາ ປ້ຳລົດໄຖ ໃຫ້ເມຍແມ່ໄຖ ເຈົ້າກໍມາຖ່າຍຄລິບ. ບໍ່ໄດ້. ໃຊ່ແຫຼະ ບ່າວວຽງວະ. ເຫັນເມຍເຮັດວຽກໜັກໜ້ອຍໜຶ່ງ ບໍ່ໄດ້ເດ້ບໍ່ຄຳ. ບ່າວວຽງລະໃຫ້ ຢາກໜີບໍ່? ຢາກໜີເວີຍ. ບໍ່ແມ່ນວ່າຢາກໄປຊ່ອຍເດ້ເນາະ. ມັນເປັນແນວນັ້ນເລີຍເດ້ຂ້ອຍເດ້. ເມຍເຮັດວຽກໜັກ ແອມໄວ້ດີແລ້ວປາດຸກເນາະ. ເລື່ອງນີ້ວ່າຈະ ຊື້ແຍງໄວ້ມາແອມໄວ້. ເຈົ້າມາແອມນີ້ໂອ້ຍ ແລ້ວກໍເວລາເກືອ ເວລາເກືອນີ້ເຮົາກໍຕ້ອງນັບເບິ່ງແຕ່ລະໂຕ ແຕ່ລະໂຕຈະຄົບ. ແລ້ວຊິປ່ອຍ 300 ພຸ້ນ. ນັບອີກໄດ໋. ເອົ້າ ຢ້ານບໍ່ຄົບເນາະ. 300 ໂຕບໍ່? 300 ໂຕ ເວລາເກືອຍາມໃດຄືຕ້ອງໄດ້ນັບ. ບໍ່ ແລ້ວກໍຄັນແມ່ນວ່າເຮົາມີອັນນັ້ນ ເຮົາກໍໄດ້ຂຸດຢູ່ແບບໃຫ້ມັນເປັນຈົກລົກນ້ອຍໆ ມາທາງນີ້ເນາະ ໃຫ້ມັນລອຍວາງມາກິນອັນນັ້ນ. ຂະຫຍາຍເອົາ ບັດພຸ້ນແຫຼະ ບັດມັນໃຫຍ່ ມັນໃຫຍ່. ເປັນຫຍັງຄືປົກກະຕິຢູ່ເນາະ ປະເຕ? ໄລ່ແມງວັນ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີ. ທັກທາຍສະບາຍດີພີ່ນ້ອງເອີຍເນາະ ມາຮອດເຮືອນນ້ອງກະແຕ ນ້ອງບອຍເປັນທີ່ຮຽບຮ້ອຍ. ເຫັນວ່າບ່າວຊາລີຫາເຫັດປວກມັນ ແລ້ວວ່າຫາເຫັດປວກ. ໄປ ຫາເຫັດປວກ ໄປແດ່ ຍັງບໍ່ໄດ້ກິນຢູ່. ໄປຫາຢູ່ໃສນະ? ໄປຊະ ໄກດີນະ. ໄປບໍ່? ໂຮງງານຕານພຸ້ນແລ້ວ ຫຼັງໂຮງງານ. ປາດ ຜູ້ ເກັ່ງແຮງ ເກັ່ງແຮງຜູ້ໃດເດນີ້. ບໍ່ ມື້ວານນີ້ຄືເຫັນຢູ່ ຫາຢູ່ແຖວນີ້ບໍ່? ແມ່ນ. ໄດ້ບໍ່? ບໍ່ເຫັນວ່າໃນຄິວ ເຫັນແຕ່ອັນນະ ຮູບເຫັດປວກຂຶ້ນມາ ໄດ້ອີ່ຫຼີບໍ່? ບໍ່ໄດ້. ຕ່າງກັນແທ້. ບໍ່ໄດ້ທັງທີບໍ່? ຍັງບໍ່ໄດ້ລ້າງຖ້ວຍໄດ້ມື້ ແຕ່ຈັງຫວະເລີຍຈະມາໄດ້ລ້າງຖ້ວຍ. ອັນນັ້ນເນາະ ດຽວຈະໄດ້ເກັບນຳໄປ. ໄປທ່ຽວມາແດ່ ຊຸມອ້າຍລ້າງຖ້ວຍບໍ່ໄດ້ ເນາະ. ບໍ່ໄດ້ແບບນັ້ນນະ. ບໍ່ແມ່ນ ບໍ່ແມ່ນແນວອັນນັ້ນ. ບໍ່ແມ່ນແນວເດ້ນະ. ຈັກໜ່ອຍເມຍຈະມາເບິ່ງ ໂຫ ນັ່ງແຕ່ ອໍ ເພິ່ນລຶກແທ້ອັນນີ້ຕິ. ເລື່ອງຄືບໍ່ດຸປານນີ້. ຢູ່ ຂະໜາດເມຍຢູ່ເຮືອນຄືຍັງບໍ່ໄດ້ກ້າໃຊ້ນະ ວ່າຊັ້ນຕິ. ນັ່ງແຕ່ເຮັດໄດ້ ຢ່າວ່າໃຊ້ລ້າງຖ້ວຍໄດ້ ເອົາອີກແລ້ວ. ຢ້ານຄືກັນເນາະ ເຈົ້າກໍເນາະ. ຢ້ານຄືກັນເນາະ. ຢ້ານແລ້ວເນາະ ຢູ່ເຮືອນຈັກໝູ່ເຮັດຫຼືບໍ່ວະ. ເຮັດທາງພໍ່ຈ່ອຍເມືອແລ້ວບໍ່? ຄືແປດເຕີດໆ ປານນີ້ເນາະ. ເມືອແຕ່ມື້ວານ. ເມືອແຕ່ວານນີ້. ແມ່ນເບິດແຕ່ມື້ວານ. ນ້ອງກະຕຸກກໍເມືອແຕ່ວານນີ້. ເມືອສົ່ງນ້ອງຕຸກແລ້ວກໍລາວເມືອເລີຍບໍ່? ເມືອມື້ນັ້ນມາ ເລີຍ ກໍບໍ່ໄດ້ມາເລີຍ. ລາວກໍຄືຊິຢ້ານແຫຼະເນາະ ແຕ່ຖ້າກິນແກງໜໍ່ໄມ້ລາວຄືແຫ້ວແລ້ວເນາະ. ຄືວ່າຢ້ານ ຢ້ານຫຍັງຮ້າຍ ຢ້ານຫຍັງຮ້າຍ. ໂອ້ ນ້ອງກະຕຸກກ່ອນບໍ່? ນ້ອງກະຕຸກຢ້ານຫຍັງຮ້າຍ. ໂອ້ ເນາະ ມາຂະໜາດມາສອງມື້ຊີ້ກໍຍັງແບບລະແວງໃນໃຈເດ້. ມາມື້ດຽວເລີຍ. ເອົ້າ ວ່າສອງມື້. ກໍມາເລີຍ ບໍ່ໄດ້ນອນນະ ເວົ້າງ່າຍ. ເວົ້າງ່າຍໆ ກໍບໍ່ໄດ້ນອນ. ບໍ່ອຸກໃຈໄປໃສເນາະ ຈັກແຕ່ໃດຄົນໂຈມຕີຜູ້ດຽວ. ບາງທີນີ້ ບໍ່ມີໃຜເຂົ້າຂ້າງ. ນ້ອງເຕຍກໍຄືຊິເຂົ້າໃຈຄວາມຮູ້ສຶກຢູ່ດອກ ໃນຕອນນັ້ນຕະກີ້ເນາະ. ເຄີຍຜ່ານມາແລ້ວ ເຄີຍຜ່ານຈຸດນັ້ນມາກ່ອນ ທາງນ້ອງເຕຍກໍໄດ້ ກໍຊິເຂົ້າໃຈຄວາມຮູ້ສຶກເນາະ. ເຂົາເນາະ ນີ້ນ້ອງຢູ່ກໍຍັງວ່າຢູ່ເຮືອນໂຕເອງ ຍັງຄິດ. ໂອ້ ເດ ຕຸກຢູ່ເດ້. ເກັບແມ່ຖົງຂະໜົມຈົ້ານະ. ເອົາໄປເກັບໄປເລີຍໄປ ເກັບຖົງນົມໄປ. ຄິດວ່າເພິ່ນໄດ້ເຫັດປວກເນາະ ມື້ວານກໍເຫັນດອກບັກໃຫຍ່ໜຶ່ງ. ແສນໄຖນາບໍ່? ໄປແລ້ວ ນ້ອງອູບໍ່ໄດ້ໄປມື້ນີ້. ເພິ່ນໂທບອກບໍ່ ຫຼືວ່າໃດ? ໂທບອກກັນ. ຮະ? ຄືວ່ານ້ອງອູເຈັບຫົວວ່າຊັ້ນ. ເຂົ້າສະຫວັນ ຖ້າວ່າຊິໄປກ່ອນເຂົ້າສະຫວັນ. ຄືວ່າເຈັບຫົວແລ້ວກໍໄດ້ບໍ່ໄດ້. ແດດເດ້ເນາະ ມື້ວານນີ້ເນາະ. ຮະ? ມື້ຊືນນັ້ນແດດເນາະ. ມື້ວານນີ້ບໍ່ໄດ້ແດດປານໃດ ບໍ່ໄດ້ແດດປານໃດ ຂຶ້ນຢູ່ວານນີ້. ມັນຮ້ອນ ມັນອ້າວຊື່. ແຕ່ວ່າມື້ນີ້ຂອງແທ້ໂລດ ແດດທັງອ້າວ ແດດມື້ນີ້. ເດ້ ນ້ອງພໍດີຊັກເຄື່ອງເລີຍ ຊັກກາງເວັນຝົນມັກຕົກໃສ່ ຊັກກາງຄືນ. ທາງນ້ອງໂອເພິ່ນໄປຫຍັງເກາະ ສະຫວັນ? ເຮັດບັດຕິນ້ອງເອີຍ. ແບບວ່າເປົ້າໝາຍລາວເຮັດບັດນີ້ແບບໃດ ລາວຊິໄປໄທບໍ່? ໄປທ່ຽວ. ໂອ້ຍ ໄປທ່ຽວ ໄປຫາແມ່ຮັກເພິ່ນ. ເຮັດໄປໄດ້ ຄືບັດປະຊາຊົນບໍ່ ຄືເປັນບັດສະປອດ? ບັດສະປອດ. ຈັກເດ ບັດສະປອດບໍ່ ບັດສະປອດມັນຕ້ອງ ມັນກໍມີຄວບຄູ່ກັນລະວະ. ມັນຕ້ອງມີບັດປະຊາຊົນ ແລ້ວກໍບັດສະປອດເນາະ. ແນບຄູ່ກັນແທ້. ຊິໄປທ່ຽວ. ປາດໂທ້. ນ້ອງອູຊິໄດ້ໄປທ່ຽວຕ່າງປະເທດແລ້ວບັດນີ້ເນາະ. ແມ່ນວ່ານັ້ນກໍ ເຮົາເຮັດເນາະ ເຮົາໄປໄທກໍໄດ້ເນາະ. ໄດ້ ໄດ້ ໄດ້. ມັນກໍສະບາຍ. ມັນ ເພາະວ່ານ້ອງເພິ່ນຍັງບໍ່ທັນໄດ້ມີແລ້ວນະ. ເຈົ້າໄດ້ບໍ່ ຢາກເຮັດບໍ່? ຢາກໄປປະເທດນອກບໍ່? ເຮັດໄປເຖິງເງິນ. ໂອ້ຍ ເຫຼັ້ມໜຶ່ງນີ້ເທົ່າໃດເດ້ດຽວນີ້? ແຕ່ກີ້ນີ້ເຮົາເຮັດດ່ວນກໍເທົ່າໃດ? 4000 5000 ເນາະ ດ່ວນເນາະ. ບັດຊ້າກໍບໍ່ແພງ. ແມ່ນວ່າຊ້ານີ້ກໍມັນກໍຊິຢູ່ໃນປະມານ 3000 ເນາະ. ແມ່ນ. 3000 ດ່ວນກໍປາຍ ຍັງຄືເກົ່ານະ ຜູ້ບາງຄົນ. ດ່ວນອາທິດໜຶ່ງ ດ່ວນ. ຄືອາແດດເນາະ ເຮົາເຮັດເນາະ ວ່າດ່ວນເນາະ ຈົນຊິຮອດເດືອນເນາະ ຍັງບໍ່ໄດ້ເນາະ. ໜຸ່ມໂອຍເພິ່ນມີແຜນການວ່າຊິໄປທ່ຽວຕ່າງປະເທດ ພີ່ນ້ອງ ເນາະ. ເຮັດຍາກກວ່ານັ້ນບໍ່? ກົດແຕກໆໆໆຊື່ໆວ່າ. ຄືວ່າຫຼາຍໆຄົນ ຫຼາຍຄົນກົດລະບຽບເພື່ອຊິຕວດສອບ. ຄືແບບຢ້ານແບບເປັນຄິວ ເປັນຄິວຕາມຄິວໃຜຄິວມັນ. ບໍ່ ຄືບ້ານເຈົ້າວ່າເຮັດບັດໃຫ້ອາວ່າດ່ວນນະ ຈົນຊິຮອດເດືອນໜຶ່ງຍັງບໍ່ໄດ້ໄປ. ມັນບໍ່ແມ່ນບັດດ່ວນອັນນັ້ນເນາະ. ບັດດ່ວນນີ້ຊິຢູ່ໃນບ້ານທິດດຽວ ອັນນັ້ນ. ເປັນໄດ້ກິນເຂົ້ານ້ຳຊ້ຳປາແລ້ວບໍ່? ກິນກຳລັງແລ້ວ. ກິນກັບຫຍັງ? ໝົກໜໍ່ໄມ້. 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 ອໍ ໝອກ. ໝອກ ໝອກ. ໝອກ ຄືໝອກ. ແນມໜ້າ. ໝາມາໃສນ້ອງບອຍ? ມາແຕ່ໄທ. ອັນນີ້ໃດ? ແມ່ນ. ໂອ້. ເອົາ ໝານ້ອງໄປທ່ຽວ ມັນໄປທາດມື້ນັ້ນຫັ້ນເດ້. ໄດ້ມາຜູ້ລະໂຕ. ອໍ ຜູ້ລະໂຕ. ພໍໄດ້ມັນເຝົ້າເຮືອນເຝົ້າຊານ. ມັນໃຫຍ່ຈັກໜ້ອຍກໍຫ່ວຍ. ຂະໜາດຍັງນ້ອຍໆ ຍັງຂູ່ເລີຍ ໝາປ້າຂ້າງບ້ານມານີ້ມັນຂູ່ເລີຍ. ກໍແຕ່ມັນບໍ່ເຫົ່າເຈົ້າຂອງເນາະ. ຍັງບໍ່ເຄີຍເຫັນເຫົ່າເຈົ້າຂອງຈັກເທື່ອ. ເອີ. ເອົາເຫົ່າເດ້ ມື້ນັ້ນເຮົາເຂົ້າຫ້ອງນ້ຳອອກ. ຈັກ ໄດ້ເຈືອຕາຍໄປ. ບໍ່ ສົງໄສອອກມາເລີຍເຮັດຫົວງອງມັນຢ້ານ. ວານນີ້ຊ່າງແກ້ວເພິ່ນມາບໍ່ວານນີ້? ວານນີ້ ເພິ່ນມາອັນຫຍັງ ເພິ່ນມາແກ້ຕົວນີ້ບໍ່? ເກັບງານ. ໂອ້ ລືມເບິ່ງເນາະ ວ່າຕົວນີ້ເນາະ. ແຫຼະ ມາວັນນີ້ແລ້ວແຫຼະ. ເພິ່ນພີ່ນ້ອງເອີຍເນາະ ບຸມກິນນີ້ບໍ່ ຄຳຍ່າງກາຍໄປຢູ່ ເປື້ອນເນາະ ພໍດີບໍ່ເປື້ອນ ເທກັນເປື້ອນແດ່ ເທພື້ນ. ໝາກໍຢາກເມືອນຳເລີຍ. ມັນແຫນຫົວ ມັນແຫນ ແຫນຈຸກນົມໝານ້ອຍເຮົາກິນຂາດນີ້ນະ. ປ້ອນນົມໝາບໍ່ນະ? ນົມໝານ້ອຍ. ເອົ້າ ບໍ່ແມ່ນຂອງໂຕນີ້ບໍ່? ບໍ່. ເອົາແລ້ວ ໄປຢູ່ໃສເລີຍ? ມີສອງໂຕ. ມີສອງໂຕພຸ້ນ. ໂອ້ ໃສເລີຍ? ໂຕບໍ່ມຶກນີ້. ໂອ້ຍ ເວົ້າກະ ດຽວນີ້ນະ ເປັນໄດ໋ ຝົນຕົກແຮງບໍ່ ຄືໄດ້ຂັງໄວ້? ບໍ່ເນາະ ມື້ຄືນນີ້ຢ້ານຝົນຕົກ. ອ້າວ ນອນໃນເປັນຫຍັງ? ເຂົາວ່າມັນຕົກມັນກໍປຽກ ເພາະວ່າມັນສາດເຂົ້າມາຊັ້ນນີ້. ເອີ. ມັນຮ້ອນ. ນອນໃນມັນກໍຮ້ອນ. ຮ້ອນກໍເລີຍນອນນອກ. ອາກາດມັນ ເອົ້າ ຂັງໄວ້ ເນາະ. ມື້ຄືນນີ້ນະ ທັງຢູ່ທາງບ້ານເຂດນະ ມັນຄືຝົນຕົກມືດຄຶ້ມ. ຈະບໍ່ໄດ້ມາເດ້. ຫຶ? ຈະບໍ່ໄດ້ມາເດ້. ມື້ວານນີ້ ມື້ວານນີ້. ຈະມາບໍ່? ບໍ່ໄດ້ມາ. ໄຖ ເພິ່ນໄຖນາເດ້ວານນີ້. ໄຖນາ. ປ້ຳລົດໄຖ. ໃຫ້ເມຍແມ່ໄຖ ເຈົ້າກໍມາຖ່າຍຄລິບ. ບໍ່ໄດ້. ໃຊ່ແຫຼະ ເບົາວຽງວະ. ເຫັນເມຍເຮັດວຽກໜັກໜ້ອຍໜຶ່ງ ບໍ່ໄດ້ເດ້ບໍ່ຄຳ. ເບົາວຽງລະໃຫ້ ຢາກໜີບໍ່? ຢາກໜີເວີຍ. ບໍ່ແມ່ນວ່າຢາກໄປຊ່ອຍເດ້ເນາະ. ເປັນແນວນັ້ນເລີຍເດ້ຂ້ອຍເດ້. ເອີ ເປັນເມຍເຮັດວຽກໜັກກໍຢາກໜີໂລດ. ແມ່ນ. ເອີຍ ມັນຖືກຊ່ວງເຂົ້າຍາມໄຮ່ຍາມນາແລ້ວກໍຕ້ອງໄດ້ຢຸດໄດ້ໂຈະແດ່ເນາະ. ແມ່ນ. ຫາຈັງຫວະມາຄືມື້ນີ້ເດ້ນີ້. ມື້ໃດ ໄຖແລ້ວລະບໍ່ເດ້? ຍັງ. ມື້ນີ້ມາ ມື້ອື່ນອາດຊິບໍ່ໄດ້ມາຊີ້ເນາະ ບາງເທື່ອກໍອາດຊິໄດ້ມາຈັ່ງຊີ້ນະ. ເດ້ ເອົາຄົນເຮົາເດ້ໄປໄຖຊ່ອຍ. ແມ່ນບໍ່? ໄປບໍ່ເນາະ? ໄປບໍ່? ໄປບໍ່ ໄປບ່ອຍ? ໄປ. ດຽວຊິເອົາໄກ່ນ້ອຍໂຕໜຶ່ງກິນ ຊ່ອຍເຮັດນຳກັນເດ້. ໄກ່ເຮືອນເຈົ້າຄືຊິຫຼາຍເນາະ. ຮະ? ໄກ່ນາເນາະ. ບໍ່ນະ ບໍ່ປານໃດ. ເປັນແນວໃດທຸລະກິດປາ ປ່ອຍແລ້ວບໍ່? ຢາກໄດ້ຜັກຕົບຫັ້ນນະ. ກໍໄດ້ປ່ອຍບໍ່? ມີບໍ່ຢູ່ບ້ານ? ທາງໄປແອນໄປຊື້ມາບໍ່? ຖ້າຜັກຕົບມັນຊິ ໜ້າຈະໄດ້ ເພິ່ນຫາຜັກຕົບກ່ອນ. ຫຶ? ຜັກຕົບມາໃສ່ກ່ອນ. ແໜ ນ້ອງລາວມີແໜ? ບໍ່ມີ. ມີແຕ່ແຮ່ນະ. ມີແຕ່ແຮ່ຕະຕຶກຫັ້ນນະ. ບໍ່ມີແໜ. ກໍວ່າ ເອີ ທ້ອງຕຶກບໍ່ລະ ມີແທ້. ອັນນັ້ນນະ ເຈົ້າວ່ານະ. ແຕ່ວ່າແໜບໍ່ມີ. ມາແລ້ວ. ເປົ້າໝາຍເພິ່ນຊິເອົາຜັກກະເສກນ້ຳ ຜັກຕົບຊະວາມາ ເອົາລົງກ່ອນ ໃຫ້ມັນຕິດກ່ອນ ແລ້ວຈັ່ງຊິເອົາປາມາປ່ອຍບໍ່? ມັນຈັ່ງມີແນວອັນບັງແນວຫຍັງເນາະ ແນວກິນແນວຫຍັງເນາະ ເວົ້າງ່າຍແນວຮົ່ມແນວຫຍັງມັນຫັ້ນນະ ແນວກິນແນວຫຍັງມັນນະ. ບໍ່ໄດ້ຍ່າງລົງໄປເບິ່ງຢູ່ໜອງອັນນີ້ເນາະ ບາດແລ້ວລາວມາ ຖ້າແມ່ນມັນມີແລ້ວລາວມາຈັ່ງໄປຂໍນຳລາວ. ໄດ້ຜັກກະເສກນ້ຳກໍ ໂອ້ ຖືວ່າໂອເຄແລ້ວ. ແຕ່ເກົ່າຢູ່ນີ້ມີຜັກກະເສກນ້ຳ ບໍ່ໄດ້ຍ່າງລົງໄປເບິ່ງ. ເອົາມາປັກໃສ່ບາດໜຶ່ງລາມທົ່ວທີ່ແຜ່ນດິນ. ບໍ່ທົນ ບໍ່ຮອດເດືອນຊ້ຳ. ມັນເປັນເດ້ ບໍ່ໄຫວດອກວ່າ ມັນໄປເປົ້າ. ແອມໄວ້ດີແລ້ວປາດຸກເນາະ. ເລື່ອງນີ້ ໂອ້ຍ ຊື້ແຍງໄວ້ມາແອມໄວ້. ກໍມາແອມນີ້ ໂອ້ຍ ແລ້ວກໍເວລາເກືອ ເວລາເກືອນີ້ເຮົາກໍຕ້ອງນັບເບິ່ງແຕ່ລະໂຕ ແຕ່ລະໂຕຈະຄົບ. ແລ້ວຊິປ່ອຍ 300 ພຸ້ນ. ເອີ ນັບອີກໄດ໋ ເອົາ ຢ້ານບໍ່ຄົບເນາະ. 300 ໂຕບໍ່? 300 ໂຕ ເວລາເກືອຍາມໃດຄືຕ້ອງໄດ້ນັບ. ບໍ່ ແລ້ວກໍຄັນແມ່ນວ່າເຮົາມີອັນນັ້ນ ເຮົາກໍໄດ້ຂຸດແບບໃຫ້ມັນເປັນຈົກລົກນ້ອຍໆ ມາທາງນີ້ເນາະ ໃຫ້ມັນລອຍວາງມາກິນຫັ້ນນະ. ເອີ ຂະຫຍາຍເອົາ ບັດພຸ້ນແຫຼະ ບັດມັນໃຫຍ່ມັນຫຍັງກໍເຮົາກໍແບ່ງອີກ. ເປັນພໍ່ຄ້າອັນປາ ຄ້າຂາຍປາ ແມ່ຄ້າຂາຍປາແຫຼະ ນ້ອງເຕ້ບັດ ລ້ຽງໄວ້ເບິ່ງບໍ່? ພັດທະນາໄປກ່ອນເລີຍຕິ. ບັດໄກ່ໄຂ່ນະ ຊື້ຢູ່ໃສຊະ? ໂອ້ ໄກ່ໄຂ່ມັນຕ້ອງໄດ້ນັ້ນນີ້ ໃສ່ໃຈກັບມັນນີ້ໄດ໋ ໄຂ່ໄກ່. ເອີ ຫົວອາຫານບໍ່ພໍ ມັນກໍໄຂ່ມັນກໍອີກແບບໜຶ່ງອີກເນາະ ນ້ອງບອຍ. ແມ່ນ ກໍເລີຍແບບໄກ່ໃນເຮືອນປູເຈົ້ານັ້ນຈັກປີແລ້ວ? ມັນຕ້ອງພຽງພໍ ຮອດປີແລ້ວ ອາຫານ ເພິ່ນເອີ້ນວ່າໄກ່ອາລົມດີ ເວລາກິນນີ້ໄດ້ໄຂ່ ເຫັນບໍ່ໄດ້ກິນນີ້ຈ້າງກໍບໍ່ໄຂ່ ຈ້າງກໍບໍ່ມີໄຂ່. ໄກ່ອາລົມດີ. ເອີ ໄກ່ອາລົມດີເພິ່ນເອີ້ນ ອັນນັ້ນບໍ່? ເອີ ເອົາ ລອງເບິ່ງ ທົດລອງທົດສອບເບິ່ງຕົວນີ້ກ່ອນ ເວລາມັນບໍ່ຜ່ານຕົວນີ້ກໍລອງຕົວໃໝ່ໄປເລື້ອຍໆ. ປະສົບການນະເນາະ. ເອີ ມັນຈັ່ງໄດ້ບົດຮຽນເດ້ນ້ອງແຕ່. ກະພຸ້ງຫຍັງກະແຕກແລ້ວເນາະ ພໍໄດ້ຜັດໄດ້ຫຍັງແລ້ວບາດ. ມັນບໍ່ງາມສ່ຳຂອງລາວແລ້ວ. ມັນແກ່ນບໍ່? ມັນແກ່ນບໍ່? ຂອງລາວເດ້ ລາວໃສ່ຝຸ່ນ ບາດເຮົາບໍ່ໄດ້ໃສ່ຫຍັງ. ເອີ ໃສ່ແຕ່ມື້ປຸກ. ງາມຢູ່ນີ້ແຫຼະ. ມັນກໍເບິດຢູ່ນີ້ແຫຼະ. ກໍແບບເຮົາບໍ່ໄດ້ໃສ່ຝຸ່ນແຫຼະ ແມງໄມ້ກໍກິນໃບມັນ. ປານກັນກິນ. ໃສ່ຝຸ່ນກໍຕ້ອງໃສ່ໃຈຄືເກົ່າອີກ. ມັນຈະງາມ. ເປັນຫຍັງຄືໃສ່ໃຈ? ເອົາ ເຮັດໃຫ້ມັນຜັກງາມເດ້. ໃສ່ໃຈນີ້ຄືການດູແລເນາະ. ໂອ້ ແນ່ນອນແຫຼະນະ. ການທີ່ໃສ່ໃຈຄືການດູແລສິ່ງຂອງທີ່ວ່າມັນສຳຄັນ. ງຽບເນາະ ມື້ນີ້ມາຄືບໍ່ຫຼາຍປານໃດມື້ນີ້ເນາະ. ວານນີ້ເດ້ ຫຼາຍບໍ່ວານ? ຫຼາຍບໍ່? ດ່ານກະຕິຫຼາຍບໍ່ວານນີ້? ເອີ ຫຼາຍວານ. ເປັນຈັ່ງໃດນ້ອງກະຕຸກ ອັນນ້ອງແຕ ໄປຜ່າແລ້ວບໍ່ທ້ອງ? ຍັງ. ບໍ່ໄດ້ໄປ. ຖ້າໃຫ້ເຈົ້າໄດ້ລົດໃຫຍ່ເຮົາຈຶ່ງໄດ້ໄປ. ບໍ່ ຈັກຍາມໃດເນາະ. ໂອ້ຍ ມື້ອື່ນໃຫ້ຖືກໃຫ້ດີກວ່າເນາະ ຊິໄດ້ພາໄປ. ຍັງ ເສຍຈັກເດືອນເຈົ້າຈັ່ງຊິໄປຜ່າ? ມັນບໍ່ເຫິງເດ້ ມັນຈັກວັນນີ້ກໍ ເດືອນວັນຈັນວັນອັງຄານນີ້ແຫຼະ. ຕ້ອງໄປຜ່າແລ້ວເນາະ. ຜ່າໄດ້ເພື່ອເພິ່ນໃຫ້ອັນຢາບຳລຸງເດ້ ໃຫ້ກິນບຳລຸງເລືອດບຳລຸງຫຍັງ. ເຮົາບໍ່ໄດ້ຢາກເຂົ້າວັນນີ້. ລຸ້ນກັນວ່າຊິເປັນຜູ້ຍິງຫຼືວ່າເພດຊາຍ ລູກນ້ອງແຕນີ້ ຕ້ອງຖາມຄົນພຸ້ນແຫຼະ ຜູ້ເຮັດພຸ້ນແຫຼະ. ແມ່ນບໍ່? ນ້ອງບອຍ ແປ້ນພິມ ແປ້ນພິມເດ້ ແປ້ນພິມ ຕ້ອງຖາມຜູ້ນັ້ນເລີຍເນາະ ຊິເປັນຜູ້ຍິງຫຼືຜູ້ຊາຍ ຜູ້ເປັນພໍ່. ນ້ອງບອຍ ຢາກໄດ້ຜູ້ຍິງຫຼືຜູ້ຊາຍ? ເອີ ໄດ້ເບິດ ໄດ້ເບິດ. ບໍ່ນະ ເບິດ ເລືອກຈັກຜູ້ໃດຜູ້ໜຶ່ງ. ເອີ ສຳລັບ ໃນໃຈທີ່ສຸດວ່າຢາກໄດ້ນະ ຜູ້ຊາຍ ລູກຊາຍ ໄດ້ລູກຊາຍ ລູກຊາຍ. ແຕ່ວ່ານ້ອງກະແຕເດ້ບັດ ໄດ້ເບິດເນາະ ໄດ້ເບິດ. ອັນນ່າ ຢາກເລືອກຜູ້ໜຶ່ງຊີ້ນະ ຢາກຮູ້ວ່າຢາກໄດ້ເລືອກຜູ້ໜຶ່ງ. ຢ່າໄປຄົນລະທາງ. ເມຍຢາກໄດ້ຜູ້ຍິງ ລູກຜົວຢາກໄດ້ຜູ້ຊາຍ ເອົາມາເປັນກະເທີຍບໍ່ເພງ ບໍ່ແຮງ ກະເທີຍມັນໄດ້ພໍ່ມັນເດີ. ອັນແລ້ວບາດນີ້ ເຮົາຢອກບໍ່ຫົວກັນເດ້ພີ່ນ້ອງເນາະ. ແມ່ນໆ ເຮົາຢອກຫົວກັນເນາະ. ພໍໄດ້ຫົວ ຍິງກໍໄດ້ ຊາຍກໍດີ ຄືວ່າຫັ້ນແຫຼະ ເກີດມາ ແລ້ວກໍໄດ້ ແມ່ນ ບັດເຈົ້າໄດ້ສະ ເຈົ້າໄດ້ລູກກົກ ຜູ້ຍິງຫຼືຜູ້ຊາຍ? ຢາກໄດ້ລູກສາວ. ໄດ້ແລ້ວບໍ່? ຮະ? ໄດ້ຜູ້ສາວບໍ່? ບໍ່ ໄດ້ລູກຊາຍ. ບັດຜູ້ທີສອງເດ້? ຢາກໄດ້ລູກສາວອີກ. ບັດຕົກລົງເປັນ ລູກຊາຍອີກ. ນຳອັນລູກສາວຕິ ນຳລູກສາວ. ເຈົ້າໄດ້ສະ ໄດ້ຢູ່ ບໍ່ຄຳ ໃນຕອນນັ້ນນະ ຍັງບໍ່ທັນໄດ້ຄິດວ່າຊິເປັນຜູ້ຊາຍຜູ້ຍິງ. ຄວາມຢາກໄດ້ຊະ ຄວາມຢາກໄດ້ ມັນຍັງບໍ່ທັນຮູ້ເດ້ ກໍເລີຍບອກບໍ່ຖືກເລີຍ ກໍເລີຍອອກມາເປັນຜູ້ຊາຍ. ນ້ອງກັບມານ້ອງເຕ ຖາມຄວາມຮູ້ສຶກເຮົາອີກແລ້ວບັດ ເນາະ ຍ້ອນແຫຼະ ຍ້ອນ ຖາມຄືນເດ້ ຖາມຄືນເດ້. ເອົ້າ ແຕ່ລະເທື່ອທີ່ເຈົ້າມາສຳພາດນີ້ ເຮົາກໍເລີຍຈະສຳພາດຄືນ ນັ້ນນະເນາະ. ບັດນີ້ພໍກະຊິໄດ້ລຸ້ນຢູ່ ລຸ້ນຊ່ວງເມຍຊິເກີດນີ້ນະ ພໍໄດ້ລຸ້ນ ມັນຊິມີແວັບໜຶ່ງດອກ ລຸ້ນວ່າເປັນຊ່ວງສຳຄັນ. ເທື່ອເຮົາໄປເອໂກເບິ່ງກັນເນາະ ເທື່ອວ່າໄປເອໂກເບິ່ງວ່າໄດ້ຜູ້ຍິງອອກ ສ່ວນຫຼາຍນະ ອັນນີ້ບໍ່ຄ່ອຍຢາກເອໂກເດ້ ໃຫ້ມັນລຸ້ນເດ້ ມັນຈັ່ງລຸ້ນກວ່າກັນເດ້. ຈັ່ງລຸ້ນເນາະ ຈັ່ງທ້າທາຍກັບຊີວິດຈິດໃຈເຮົານະ. ກັບເອໂກແລ້ວເຮົາຮູ້ເພດບັດ ມັນຊິບໍ່ຕື່ນເຕັ້ນບັດນີ້. ຖ້າຮູ້ບາດດຽວວ່າຊັ້ນຊະ ມີແຕ່ໄວ້ຝາກທ້ອງຊື່ ຖ້າຮູ້ບາດດຽວ ແຕ່ເພິ່ນບອກຢູ່ວ່າໜ້າຊິຄ້າຍໆກັບເປັນຜູ້ຊາຍກັບຜູ້ຍິງວ່າ ກັບດຶງຫັ້ນນະ. ບັດນີ້ກໍໄດ້ ຫ້ວຍ ມີຄວາມຫວັງແລ້ວວ່າຊັ້ນນະ. ຜູ້ທີສອງກໍລຸ້ນອີກ ລຸ້ນອີກ. ຜູ້ທີສາມເດ້ຊະ ຜູ້ທີສາມພໍກ່ອນບາດນີ້ ຢ່າວ່ານຳອີກ ບໍ່ໄດ້ ພໍກ່ອນ ໂຍກ່ອນເນາະ ອີ່ຕົນເມຍ. ເອົາ ບັດລູກໂກແກຈັກປີແຫຼະ? 3 ປີປາຍ. 3 ປີນ້ອງຮ່ວມບໍ່? ຮະ? 3 ປີນ້ອງຮ່ວມບໍ່ ຫຼືວ່າໃດ? 3 ປີ 3 ປີບໍ່ ຈະຢາກໄດ້ຜູ້ນີ້ ຫຼືວ່າ 2 ປີ? ໃສ 3 ປີບໍ່? 3 ປີເນາະ. ໄດ້ 3 ປີລູກຊາຍ. ບ່າວຊາລີ ວ່າ ບ່າວບັກກະໂພດ ຄືຫາລົດບໍ່ເຫັນ ບ່າວບັກກະໂພດ. ອ້າວ ຜູ້ແລ້ວ ລົດຈັກ ລົດຈັກຜູ້ແລ້ວ. ໂອ້ ເອົາແລ້ວ ເອົາແລ້ວ. ນີ້ເຂົາເຫັນວ່າຊາລີເຫັນລົດຂາວແລ້ວ. ນີ້ເພິ່ນໄຖນາມື້ນີ້ ບໍ່ໄດ້ມາ. ມື້ນີ້ນະຝົນຊິຕົກເດີບ່າວວຽງ ມື້ນີ້ຝົນຊິຕົກມື້ນີ້. ຖ້າຂ້ອຍຂີ່ລົດຈັກມາລະຝົນຕົກບໍ່ໄດ້. ບໍ່ຕົກດອກ ແດດ. ໂອ້ ຝົນຕົກແດດໄດ້ວານນີ້ກໍໄດ້ ບຶ້ນມາຊ່ວງບ່າຍໂມງ. ພາກັນນັ່ງສຸມຢູ່ວານນີ້ ພາກັນກິນເຂົ້າກັນຢູ່. ກິນແກງໜໍ່ໄມ້. ອໍ ຢາກຢູ່ໄດ້ມື້ນີ້ນະ ກິນແຕ່ແກງໜໍ່ໄມ້. ແກງໜໍ່ໄມ້ອັນບົງນີ້ບໍ່? ຊື່ໜໍ່ໄມ້ບົງ 10,000 ກີບ. ກິນຫຼາຍຄົນກໍແຊບ. ສ່ຳນີ້ ໄມ້ບົງ ມີຜັກອັນ ຜັກໜອກເນາະ ແລ້ວແກບມັນ ຜັກໜອກ ແກງໜໍ່ໄມ້ ຫຸງເຂົ້າ ວ້າ ມັນຮ້ອນ ແລ້ວກໍສີດລົງຄອງເນາະ ສີດລົງຄອງວ່າ ຫຸງສຸກແລ້ວກໍສີດລົງຄອງ. ແລ້ວຊາລີເປັນຫຍັງຄືເປັນຕຸ່ມ? ເຈັບເປັນຜື່ນເດ້. ຈະມີແນວແພ້ເດ້ນະ ເບກໄມ້ ເບກໄມ້ ເບກໄມ້ລະຜື່ນ. ບໍ່ແມ່ນ ກ່ຽວຜື່ນເບກໄມ້ ເບກໄມ້ ມັນເປັນໄມ້ດິບ ໄມ້ສີດໄມ້ ໄມ້ກ້ຽງບໍ່? ຈັກໄມ້ຫຍັງແລ້ວ ເບກແລ້ວໝຸ່ນເບິດກະໂຕນີ້. ໄມ້ດິບບໍ່? ໄມ້ດິບເດ້. ມັນໄມ້ກ້ຽງເນາະ. ຈັກໄມ້ຫຍັງແລ້ວ ຄືເປັນໄມ້ໝາກເດື່ອ ມັນຫຼາຍມື້ນະ ຫຼາຍມື້ຫຼາຍຫຍັງ ມັນກໍເລີຍຄັນບາດນີ້. ບາງທີກໍຍ່າງຜ່ານ ແຄ່ນວ່າຄົນແພ້ຊື່ ຄົນກ້ຽງ ໝາກກ້ຽງນີ້ບໍ່ໄດ້ນັ້ນເດ້ ບໍ່ກັດຂ້ອຍ ບໍ່ໄດ້ກິນແມ່ນ ເບກແລ້ວເຫື່ອເຮົາອອກເດ້. ກັດຈັກເສດໄມ້ເສດຫຍັງ ມັນຖືກແລ້ວເປື່ອຍເປັນຄັນໄປໝົດ ຕຸ່ມຕິ. ແມ່ນ ອາກາດຮ້ອນແດ່ນະ ກັບອາກາດນຳ. ອ້າວ ນີ້ ຕານີ້ກໍຈົນແດງເນາະນີ້ ເຊັດເຫື່ອ ຕາຈົນ ป๊າດໂທ້ ພີ່ນ້ອງເນາະ ຄຸລະຫົວ ປານນັ້ນກໍ ໄດ້ແລ້ວບໍ່? ບໍ່ຄ່ຳບໍ່ໄດ້ມື້ເນາະ. ຈັກໂມງມາ? ບໍ່ຄ່ຳນີ້ ປ້າ ແຕ່ລະເທື່ອເຮົາມີກະບອກໃຫ້ ບໍ່ຈິດ ບໍ່ແສນ ປ້າເຈົ້ານີ້ ໃຫ້ເຈົ້າປ້າບໍ່ຄ່ຳ. ເອົາ ເອົາແລ້ວ ເອົາແລ້ວບັດນີ້ ປ້າກັບບໍ່ຄ່ຳກໍເມືອພໍດີແລ້ວ. ເອົາ ກະແຈລົດເຈົ້າເອົາເມືອ ລາວຈະ ວ່າເນາະ ເຮົາກໍຊິໄຫ້ແລ້ວ ເນາະ ມາ ໄດ້ໄຫ້ແລ້ວເດ້ຫະ ຫັ້ນນະ ຫັ້ນນະ ໄດ້ໄຫ້ແລ້ວ. ມາກໍມານຳກັນຊັ້ນ ເມືອທີ່ວ່າເມືອປ້າເນາະ. ແມ່ນຢູ່ບໍ່ນະ ພໍດີເມຍລາວຮ້າຍ ເນາະ. ຈັກໜ້ອຍວ່າ ສາລີເອົາຜົວຂ້ອຍໄປໄວ້ໃສ? ຢູ່ເຮືອນນ້ອງແຕ ຈັກວ່າ. ລາວເຮັດກະແຈລົດເຮ່ຍວ່າແດ່ ດີ ຈົບເນາະ. ວາງແຜນແລ້ວໄດ໋ນີ້ ໃຫ້ເພິ່ນໄປຫາກັນເອງບໍ່ ຄັນຂຽດບໍ່. ແຫຼະ ພີ່ນ້ອງເອີຍເນາະ ເຂົ້າມາຫຼິ້ນມາຢ້ຽມມາຢາມນ້ອງແຕເພິ່ນ ເພິ່ນກ່ອນ. ເບິ່ງກ່ອນທາງນີ້ ເປັນໄດ໋ນ້ອງບອຍ ຄືເຫັນແຕ່ຍ່າງມາຄືເຫັນເຈົ້າ ປູສາດນ້ຳມັນບໍ່? ພາລາວໄປເບິ່ງໄດ້. ໄປເລາະຊົມເບິ່ງວິວບັນຍາກາດ ເບິ່ງດູແນວໃດ. ເດີ ເດີ ເດີ. ປາດໂທ້ ສາດນ້ຳມັນ ພີ່ນ້ອງເອີຍເນາະ. ບໍ່ ແບບເຮົາໄປກວດຢູ່ວ່າຊິຕັ້ງໄຟກໍມັນກໍບໍ່ ອັນນີ້ກໍ ຍາມໜາວນີ້ເຂົ້າທ່າຢູ່ນ້ອງເຕ້ເນາະ ຍາມໜາວນີ້ຊິເຂົ້າທ່າຢູ່ນີ້ ມັນຊິອຸ່ນ ແຕ່ວ່າເຮົາເຂົ້າຢູ່ຍາມໜາວ. ເອົາມາເມື່ອວານນີ້ບໍ່ນີ້ນະ? ຕານີ້ບໍ່? ແມ່ນ. ບໍ່ແມ່ນ ຊື້ມາແຕ່ພຸ້ນມາພຸ້ນ. ຍັງບໍ່ໄດ້ເບິດຊ່ຳໃດເນາະ. ອັນທີ່ເຫຼືອນັ້ນ ຊິປູໃຊ້ປູທັງເຮືອນບໍ່? ແມ່ນ ປູຫ້ອງນອນອີກເທິງ. ອໍ ຂີ້ກ້າອັນດັງຟືນດັງໄຟ ບໍ່ ດັງບໍ່ໄດ້ດອກເນາະ. ດັງນີ້ມັນລະຄວັນດຳ. ອັນນັ້ນແຫຼະ ຈະວ່ານະ ມັນຊິຄວັນ. ຖ້າວ່າໄວ້ຖ້ວຍໄວ້ບ່ວງ ຈັ່ງຢູ່ ເອີ ກິນເຂົ້າກິນນ້ຳຢູ່ນີ້ນະ ເອີ ເຂົ້າທ່າຢູ່ ຖືກຕ້ອງ. ດັງຟືນດັງໄຟຢູ່ນອກຄືເກົ່າ. ແຕ່ວ່າຈະໄດ້ຊິສຸກເສີນຢູ່ດີ. ເອີ ສຸກເສີນ ຝົນຕົກຝົນລິນຊິວ່າ. ແມ່ນ ຖ້າຝົນຕົກຝົນລິນນະ ສຸກເສີນຢູ່ນັ້ນນະ ນັ້ນຢູ່. ເບິ່ງ ຂ້ອຍຊິເບິ່ງໂຕດຽວ ເພິ່ນກໍອອກມາເມື່ອວານນີ້ນະ. ໂອ້ ປອດໄພບໍ່ບັດນີ້? ມີຊ່າງ ວານນີ້ພໍໄດ້ມ່ວນນຳຊ່າງເດ້ວານນີ້ເນາະ. ມື້ນີ້ງຽບເລີຍ. ປອດໄພເນາະນ້ອງບອຍເນາະ ແມ່ນເນາະ. ມີຊ່າງບັດນີ້ເນາະ. ມີແຕ່ເສື້ອ ບໍ່ມີສາດ ມີແຕ່ເສື້ອ. ຄັກແລ້ວ ຄັກແລ້ວ. ເອີ ອໍ ຕົ້ນແລ້ວບັດນີ້ ຮຽບຮ້ອຍ. ຄັກປານຫຍັງບັດນີ້ ຮົ່ມຄັກບັດນີ້ເນາະ. ຮຽບຮ້ອຍເນາະ. ບໍ່ປາກງຽບໄປຫຍັງເນາະ. ເອົາ ໄປເດີພີ່ນ້ອງເອີຍ ຄລິບນີ້ກໍຊິຈົບກ່ອນ ບ່າວຄຳກໍໄດ້ ມີແຕ່ວ່າຄລິບໜ້າຄລິບໃນ ພໍ້ກັນໃໝ່ເດີພີ່ນ້ອງເດີເນາະ. ຢູ່ດີມີແຮງ ສະບາຍດີ.